ບາຍດີທຸກຄົນ, ມື້ນີ້ກະຊິມາຄົ້ນເລື່ອງເກົ່າເລົ່າຄວາມຫຼັງສູ່ລູກສູ່ຫຼານຟັງອີກ, ພ້ອມດ້ວຍໝູ່ເພື່ອນ ແລະກະທຸກຄົນທີ່ເຂົ້າມາຕິດຕາມຮັບຊົມຮັບຟັງ. ມື້ນີ້ຊິເລົ່າເລື່ອງແຕ່ຄາວຍັງນ້ອຍຢູ່ບ້ານນອກແຫຼະ, ມັນເປັນຍາມນາ ຍາມດຳນາ. ຄືຍາມດຳນານີ້ ເຮົາກະງົວຄວາຍເຮົາທີ່ມີນີ້ກະເອົາໄປລ້ຽງ ໄລ່ຂຶ້ນໂຄກພຸ້ນແຫຼະ, ໄປລ້ຽງຢູ່ໂຄກພຸ້ນໃດ. ເພາະວ່າຢູ່ນຳໄຮ່ນຳນາ ເຂົາກະດຳນາກວ້າງອອກກວ້າງອອກ ແລ້ວໄປປ່ອຍງົວປ່ອຍຄວາຍຢູ່ນັ້ນກະບໍ່ໄດ້ແຫຼະ, ໄປຢຽບເຂົ້າຢຽບອັນນັ້ນ ເຂົາເຈົ້າກະຊິຜິດຂ້ອງຕ້ອງຖຽງກັນຍ້ອນແຫຼະ. ກະເລີຍໄລ່ຂຶ້ນໄປລ້ຽງຢູ່ໂຄກ. ຜູ້ທີ່ນາຢູ່ໃກ້ກັນ ແຖວດຽວກັນ ກະໄລ່ງົວໄລ່ຄວາຍຂຶ້ນໄປລ້ຽງຢູ່ໂຄກແກວດຽວກັນພຸ້ນແຫຼະ. ຕັ້ງແຕ່ນາໄປນີ້ຫາໂຄກບ່ອນລ້ຽງງົວລ້ຽງຄວາຍນີ້ກະ ຫ້ວຍ ໄລຍະທາງນີ້ ແຕ່ກີ້ມັນກະກະບໍ່ຖືກວ່າມັນໄກສ່ຳໃດ, ແຕ່ກະຊິປະມານຫວ່າງ 3-4 ຫຼັກພຸ້ນແຫຼະ ຫຼືວ່າຊິກວ່ານັ້ນຈັກໜ່ອຍ. ມື້ເຊົ້າ ແຕ່ເຊົ້າກະໄລ່ປ່ອຍຄວາຍໄລ່ຂຶ້ນພຸ້ນແຫຼະ ຂຶ້ນໂຄກພຸ້ນແຫຼະ. ມັນກະໄປແນວຄວາຍມັນຊິນເຄີຍຢູ່ແລ້ວນະ, ມັນກະໄປເປັນໝູ່ເປັນຝູງພຸ້ນແຫຼະ, ໄປພົບກັບໝູ່ຢູ່ທາງໜ້າພຸ້ນແຫຼະ, ໄປຮອດແກວບ່ອນມັນເຄີຍຢູ່ເຄີຍກິນນຳແຖວນັ້ນລະ. ມັນ ໂອ້ ແຕ່ກີ້ອຸດົມສົມບູນ ຫຍ້າກະຫຼາຍ ມີຫ້ວຍນ້ອຍໄຫຼຜ່ານແຖວນັ້ນ, ນ້ຳກະບໍ່ຂາດບໍ່ອຶດ, ງົວຄວາຍກະຕິດກິນຢູ່ນັ້ນແຫຼະ. ໄປຮອດແຕ່ເຊົ້າ 8 ໂມງເຄິ່ງ 9 ໂມງ ກິນລຽບຢູ່ນຳໝູ່ນັ້ນແຫຼະເບິດມື້ ຈົນຕາເວັນບ່າຍ 3 ໂມງແລງ 3 ໂມງເຄິ່ງຈັ່ງຊີ້ ມັນກະເລີ່ມອວາຍກິນອວາຍມາເອງມັນເດ້. ຄວາຍນີ້ກະມີສັນຊາດຕະຍານ ກະຮູ້ຈັກເລື່ອງ. ເຮົານີ້ຜູ້ເປັນເຈົ້າຂອງ ລາງເທື່ອຫຼົງປ່າຫຼົງໂຄກ ຄວາຍບໍ່ຫຼົງ ພາມາຈົນຮອດເຮືອນກະມີບາງເທື່ອ. ເຈົ້າຂອງຫຼົງໄດ້ວ່າ ໂອ້ ຮອດໃສລະນີ້ ຈັກຢູ່ໃສຫັ້ນນາ, ແຕ່ງົວຄວາຍມັນບໍ່ຫຼົງ ມັນພາມາຈົນຮອດ. ແລ້ວກະຢູ່ແບບນັ້ນ ເຮັດແບບນັ້ນຢູ່ຄູ່ມື້ຄູ່ມື້ ແລ້ວໄປລ້ຽງຄວາຍເນາະ ແຕ່ລະມື້. ມື້ເຊົ້າໄປ ຕອນແລງອວາຍມາ ຢູ່ແບບນັ້ນແຫຼະ ຊີວິດຊາວໄຮ່ຊາວນາ. ຕອນນັ້ນກະຍັງນ້ອຍ ໝູ່ຄູ່ສ່ຳກັນກະຫຼາຍຄົນຢູ່ ໄປລ້ຽງຄວາຍແກວດຽວກັນ, ຊຸມຜູ້ໃຫຍ່ຜູ້ເຖົ້າກະມີ ກະປະຕິບັດມາ ເຮັດມາຢູ່ແບບນັ້ນຕະຫຼອດ. ບາດນີ້ມີມື້ໜຶ່ງ ກະໄປລ້ຽງຄວາຍຄືເກົ່າຫັ້ນແຫຼະ. ເວົ້າເລື່ອງໄປລ້ຽງຄວາຍນີ້ກະ ເຮົາກຽມໄປນີ້ກະຫໍ່ເຂົ້າ ຫໍ່ໃສ່ໃບຕອງກຸງ ມີຕຳແຈ່ວໝາກເຜັດແດ່ ໝົກເອົາປາແດກແດ່ ໃສ່ຫໍ່ໃຜຫໍ່ມັນ ກະຫ້ອຍກະພົກໃສ່ເປຕາໂລ ກະກິ້ວໆໆໆ ມັດໃສ່ແອວ ຫ້ອຍໝາກກະທຸນຄ້ອງຄໍ ເປີດແລ້ວໂຄກພຸ້ນ ແບບນັ້ນ. ມື້ນັ້ນລະ ໄປແຫຼະ ໄປຮອດບ່ອນແກວລ້ຽງຄວາຍແຫຼະ ຄວາຍກະກິນຫຍ້າລຽບນຳໝົດລະ. ເຈົ້າຂອງນີ້ກະຫາເລາະຫາກິນແຫຼະ ຜູ້ຫາໜໍ່ໄມ້ ຜູ້ຫາກົບຫາຂຽດແຫຼະ. ກົບກະຫຼາຍ ໂຕບັກໃຫຍ່ບັກໃຫຍ່ ເລາະເປາະກົບຢູ່ນຳແຄມຫ້ວຍຫັ້ນແຫຼະ. ໂອ້ ໄດ້ຫຼາຍ ແຕ່ລະມື້ກະກິນແຕ່ກົບ. ໄດ້ກົບມາກະຄົວ ມັນມີບ່ອນແກ້ງ ບ່ອນນ້ຳຫ້ວຍຫັ້ນ ບ່ອນພະລານຫີນແຖວນັ້ນກະຄົວ ຄົວກົບ ພັກເປັນຕອນເປັນຕອນ ແລ້ວໝົກໃສ່ໃບຕອງກຸງ ສົ້ມຜັກຕິ້ວ ສົ້ມຫຍັງນຳໂຄກຫັ້ນ ມັນບໍ່ໄດ້ອຶດເດ້. ໃບຕອງກຸງໃບບັກໃຫຍ່ ເອົາໝົກ ໝົກບັກໃຫຍ່. ແລ້ວໃນບ່ອນພະລານຫີນນັ້ນ ເພິ່ນພັດ ຄົນແຕ່ກ່ອນພຸ້ນແຫຼະ ແຕ່ລຸ້ນກ່ອນເຮົານີ້ ເພິ່ນກະຂວັດເປັນໂມ່ງ ຢາກສ່ຳກັນຊາມນ້ອຍບໍ່ໄດ້ ເປັນໂມ່ງ ເປັນສອກພຸ້ນ ທາງກວ້າງເລິກນີ້ກະຄືບປາຍສອງຄືບ ເພິ່ນເຮັດເປັນໂມ່ງໄວ້ແນວນັ້ນ. ແລະທາງໃກ້ໆກະຕັ້ງເຕົາດັງໄຟ ບໍ່ແມ່ນເຕົານະ ກອງຟືນນີ້ດັງໄຟເຮັດ ດັງໄຟເຮັດຢູ່ເຮັດກິນນີ້ແຫຼະ. ຄົວກົບແລ້ວກະມາໝົກລຽບຮ້ອຍ ແລ້ວກະມາຄ້າງໃສ່ຫັ້ນ ແລ້ວເຮັດ ຕັດເອົາໄມ້ງ່າມມາສັກໃນຫັ້ນ ມັນມີຂຸມມັນຢູ່ ແລ້ວກະຄ້າງໝົກກົບຢູ່ຫັ້ນ ດັງໄຟທືນໃສ່ ຟົດອົກອົກອົກ ໂອ້ ຫອມຫວນໆພຸ້ນແຫຼະ. ມາແລ້ວກະປົງອອກມາ ກະມາຕັ້ງລົງໃນບ່ອນຂຸມອັນເວົ້າຫັ້ນແຫຼະ ຕຸງລຸງຢູ່ຄືຄັນຊາມນ້ອຍນີ້ແຫຼະ. ຄວະອອກມາ ປາດໂທ້ ອາຍຕວນໆ ຫອມກຸ້ມໆ ກະລາວໃສ່ລາວໃສ່ໃຜມັນແຫຼະເນາະ. ບ່ວງຈອມກໍບໍ່ມີດອກ ໃບຕອງແຫຼະສົດ. ມື້ນັ້ນລະ ຜູ້ເຖົ້າ ຂອງຜູ້ເຖົ້າກໍເຄີຍ ກໍມີເດ້ ຜູ້ໄປລ້ຽງຄວາຍ ຜູ້ເຖົ້າກໍຊ່າງຫຍອກ ຫຍອກພັດຫຍອກເດັກນ້ອຍ ເດັກນ້ອຍລຸ້ນຊ່ຳຕົວເອງນີ້ແຫຼະ. ໂອ້ຍ ວ່າ ໝໍນີ້ມັນບໍ່ມັກກິນໄດ໋ ໝົກກົບນີ້. ອ້າວ ໝໍນັ້ນພັດເຫັນເພິ່ນເວົ້າຈັ່ງຊັ້ນ ກໍບໍ່ກ້າກິນ ຈັກຊິຄິດແບບໃດກໍບໍ່ຮູ້ແຫຼະ. ເພິ່ນວ່າ ໝໍນີ້ມັນມັກກິນແຕ່ແຈ່ວເດ້ ວ່າຊັ້ນ. ໄດ້ຍິນຜູ້ເຖົ້າເວົ້າໄປນັ້ນກໍຈ້ຳແຕ່ແຈ່ວ ຈ້ຳຢູ່ນັ້ນແຫຼະ. ຈັກໜ້ອຍເພິ່ນເວົ້າອີກ ອັນນັ້ນກໍດີ ຫັ້ນ ຈັກໜ້ອຍມັນຄຸຍເດ້ ຈັກໜ້ອຍມັນຊິຄຸຍເດ້. ເພິ່ນເວົ້າກໍຄຸຍ ກໍຄຸຍນຳອີ່ຫຼີ. ໂອ້ຍ ສົບເວີຍ ສົບເວີຍ ນ້ຳຕາຍ້ອຍສະສະ ເຜັດນະ. ກໍເຮັດຄືເຂົາເວົ້າ ໂອ້ຍ ຈະແມ່ນຊາດ ຜູ້ຍ້ອງກໍຊ່າງ ບໍ່ແມ່ນຍ້ອງນະ ຫຍອກຫັ້ນນະ ຫຍອກກໍຫຍອກ ຈັກແນວໃດເປັນຈິງເປັນຈັງຫັ້ນນະ. ວ່າຄົນແບບນີ້ກໍມີເນາະ ຜູ້ຫຍອກກໍຫຍອກອີ່ຫຼີ ຜູ້ອັນນັ້ນກໍ ໝູ່ເວົ້າໄປທາງໃດກໍເຮັດໄປທາງນັ້ນ. ໂອ້ ກໍໂພດຊະບໍວ່າ ບາດກິນຢາ ອີ່ແມ່ກໍເອີຍ ໄດ້ໄປນອນແຊ່ນ້ຳ ເອົາຂີ້ສົບຈຸ່ມນ້ຳຢູ່ ມັນເຜັດອອກຮ້ອນ ໂຍ ແຈ່ວໝາກເຜັດເນາະ ຈ້ຳຊື່ໆກໍເຜັດພໍແຮງ ຍັງຄຸຍໃສ່ອີກ. ປາດໂທ້ ຈັ່ງວ່າ ອັນນີ້ເອົາມາເລົ່າສູ່ຟັງ ຄົນແບບນັ້ນກໍມີ ຄົນແຕ່ກີ້ ອັນຜູ້ຫຍອກກໍຫຍອກອີ່ຫຼີ ຜູ້ອັນຖືກຫຍອກກໍຄືຈິງຄືຈັງອີ່ຫຼີຫັ້ນນາ. ຫຼາຍຄົນກໍຊິເຄີຍໄດ້ຍິນຢູ່ດອກວ່າ ໂອ້ຍ ໝໍນີ້ມັນບໍ່ມັກດອກອັນນີ້ ຫຼືວ່າມີບາງຄົນກໍ ໂອ້ຍ ຢ່າໄປຊູນມືເພິ່ນເດ້ ຊູນມືເພິ່ນ ເພິ່ນເຊົາໂລດໄດ໋ກິນ ແນວນັ້ນກໍມີ. ບາງຄົນກໍເປັນອີ່ຫຼີໄດ໋ ເຂົາຊູນມືແລ້ວຢ່າໂລດ. ໂອ້ຍ ແນວນັ້ນກໍມີບໍວ່າ ອັນນີ້ ໂອ້ຍ ໄປຊູນມືນີ້ລະວັງໄດ໋ ຖືກເອັນຍຸບເດ້ ຂ້ອຍຍຸບເອົາ ຍຸບເອົາ. ມີເທົ່ານີ້ດອກ ຊິເລົ່າສູ່ກັນຟັງ ຄຶດຫຼັງແລ້ວກໍເປັນຕາຫົວໜ້ອຍໜຶ່ງຢູ່ດອກ. ຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມຮັບຟັງ ຂອບໃຈຫຼາຍໆ.